ພີ່ນ້ອງເອີຍເນາະ. ມາຫຼິ້ນຢູ່ນີ້ຄືວ່າມີໜອງເນາະ. ເນາະ ໃສ່ ມາພີ້ເບິ່ງຢູ່ນ້ອງ ມາພີ້ຢູ່ເນາະ. ມີຫຍັງຄືເປື້ອນແທ້ເຮືອນເຈົ້ານີ້ ເປັນຫຍັງມື້ນີ້ຄື ຝົນຕົກແຕ່ມື້ຄືນນີ້. ເອີຍ ພີ່ນ້ອງເອີຍ ລະວັງເດີ ລະວັງເດີ ນີ້ ອຸ້ຍ ມັນຄືເປັນໜອງໄປຊີ້ອັນນີ້ເນາະ. ຝົນຕົກແຮງແຕ່ມື້ຄືນຈົນຮອດເຊົ້າ. ບໍ່ ແມ່ນ ນີ້ເພິ່ນເປື້ອນເບິດເລີຍເນາະ ແລ້ວກໍເປັນນ້ຳເປັນຂີ້ຕົມເບິດເລີຍ. ໂອ້ຍ ມາປ່ອຍປາກໍໄດ້ເດ້ນີ້ ເຮືອນເຈົ້າຊັ້ນນ້ອຍນີ້ເນາະ. ມາເບິ່ງຢູ່ບໍ່ບຸນເນາະ. ປາດໂທ້ ພີ່ນ້ອງເອີຍ ນີ້ ຈ່າຍນັ້ນລົງເງິນຈ້ະ. ພີ່ ເພິ່ນກຳລັງເຮັດອີ່ຫຍັງຢູ່ເນາະ ອັນນັ້ນເນາະ. ໂອ້ ກຳລັງຊ່ວຍເຂົ້າຢູ່. ມັນເພແຮງເນາະເຮືອນເຈົ້າເນາະ ປຽກເບິດເລີຍ. ຈັກປີແລ້ວເຮືອນຫຼັງນີ້? ຈັກປີເຈົ້າ. ໂດນ. ໂດຍ ພີ່ນ້ອງເອີຍ ວ່າເອື້ອຍຫຍັງກໍ ຊື່ຫຍັງກໍເຈົ້ານະ? ເກິ່ງ. ຮະ? ເກິ່ງ. ເກິ່ງ. ເກິ່ງ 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 ເກິ່ງນີ້ບໍ່? ເອີຍ. ໂຕ ງົວ ມີແຕ່ງົວງາມໆ ພີ່ນ້ອງເອີຍເນາະ. ເອົາ ໂອ້ ພີ່ນ້ອງເນາະ ພອງແຕ່ມາຮອດຈອດເຖິງແມ່ເພິ່ນກະປູສາດຕ້ອນຮັບ ພີ່ນ້ອງເອີຍ. ໂອ້ ເປື້ອນແທ້ເຮືອນເຈົ້າແມ່. ໂອ້ຍເນາະ ອັນນີ້ພີ່ນ້ອງເອີຍ ຊ່ຳດອກໂບກ ໂບກງົວຄວາຍເອົາຊື່ໆ. ໂອ້ ໂຕ ພີ່ນ້ອງເອີຍເນາະ. ບໍ່ໄດ້ນອນຊ້ຳມື້ຄືນນີ້. ບໍ່ໄດ້ນອນລູກເອີຍ ໝົດ. ມັນປຽກມັນຮົ່ວບໍ່? ໂດຍ ມັນລົກ ມັນ ພີ່ນ້ອງເອີຍ ເຮືອນລາວຝົນຮົ່ວມື້ຄືນນີ້ເນາະແມ່ເນາະ. ໂດຍ. ສະບາຍດີແມ່. ສະບາຍດີ. ເອີຍ ພີ່ນ້ອງ ປຽກເບິດເລີຍເຮືອນລາວ ພີ່ນ້ອງເອີຍ. ເອົ້າ ຫຼັງຄາມັນຄືຍັງດີຢູ່ ຮົ່ວບໍ່ຊະແມ່? ມັນລົກ ຄືມັນພະບໍ່? ມັນພະ. ໂອ້ ເບິ່ງໆໆ ໂອ້ຍ ພີ່ນ້ອງເອີຍ ດຳນາໃສ່ກໍໄດ້ອັນນີ້ເນາະ. ໂພດອີ່ຫຼີເຮືອນລາວ. ແດດ. ປາດໂທ້ ພີ່ນ້ອງ ມັນຕ່ຳເນາະ. ມັນຕ່ຳແຫຼະ ລາວໄປອັນວ່າຄູນອັນຂ້າງມັນຂຶ້ນ ພີ່ນ້ອງເອີຍ. ແລ້ວທີນີ້ຝົນມັນເຂົ້າ ມັນບໍ່ມີໝ່ອງໄຫຼອອກເນາະ. ເອີຍ ພີ່ນ້ອງເອີຍ ເຮືອນກະຊີ້ແຫຼະ ພີ່ນ້ອງເອີຍເນາະ ທີ່ພວກເຮົາເຂົ້າມາຫານີ້ກະເຫັນວ່າເຮືອນຊານນ້ອງເພິ່ນກະຍັງບໍ່ແໜ້ນບໍ່ໜາເນາະ. ເວລາຟ້າລົມຝົນຕົກ ມື້ຄືນບໍ່ໄດ້ນອນລະວ່າເນາະ. ໄປ ພີ່ນ້ອງເອີຍ ເນາະ ເອົາ ນ້ອງເພິ່ນໄປຫຼິ້ນເຮືອນນ້ອງໄຊຢູ່ ພີ່ນ້ອງເອີຍ ເພິ່ນຍັງບໍ່ທັນມາເນາະ. ດຽວພວກເຮົາກະ ມື້ນີ້ກະຊິມາແຈ້ງນ້ອງເພິ່ນເນາະ ຍອດລວມໃນການຊື້ອຸປະກອນ ພີ່ນ້ອງເອີຍເນາະ ກະຂະຫຍັບຂະເຍື້ອນຂຶ້ນອີກຢູ່ໃນການເຮັດຫ້ອງນ້ຳເນາະ. ກະລວມໆແລ້ວກະ ຫ້ວຍ ພີ່ນ້ອງເອີຍເນາະ ໄດ້ 5,000 ບາດເດ້. ກະກຳລັງຄິດກັນຢູ່ບາດນີ້ ວ່າຊິສັ່ງອຸປະກອນນີ້ ຊິສັ່ງຢູ່ທາງໃດ ມັນຢູ່ໄກຊ້ຳ ພີ່ນ້ອງເອີຍເນາະ. ເພິ່ນຊິມາໃຫ້ຢູ່ບໍ່ເນາະ ເປັນພວກອັນວ່າດິນບົງດິນບລັອກ ພີ່ນ້ອງເອີຍ. ຊ່າງຊິງກະຍັງບໍ່ທັນຮູ້ຊ້ຳວ່າຊິເທົ່າໃດເນາະ ຄ່າສົງຄ່າຊ່າງກະໄດ້. ໂອ້ ເພິ່ນເອົານ້ຳລົງມາຕ້ອນຮັບ ເອົານ້ຳມາໃຫ້ນ້ອງເພິ່ນມື້ວານນີ້ ນ້ຳສະອາດ ພີ່ນ້ອງເອີຍເນາະ. ພໍດີມາຍົກມາຍໍຊຸມເຮົາຄືເກົ່າ ພີ່ນ້ອງເອີຍ. ເນາະ ພີ່ນ້ອງ ໂອ້ຍ ເປີດພາບມາກໍພົບພໍ້ກັບຕະລຸ່ມຕະລ່າງບ້ານເຮືອນຊານຂອງທາງນ້ອງເພິ່ນ ພີ່ນ້ອງເອີຍເນາະ ເປື້ອນຂະໜາດເນາະ. ໂອ້ ດິນມັນຕ່ຳ ແລ້ວກະຄ້າຍໆກັບເຮືອນຂອງບ່າວເລັມໂບ້ແຕ່ກ່ອນ ພີ່ນ້ອງເອີຍເນາະ. ເພິ່ນຂຸດຄອງຕາມຮອບໆຊາຍຄາວ່າຊັ້ນຊະ. ທີນີ້ເຮັດໃຫ້ຕະລ່າງເຮືອນນ້ອງເພິ່ນມັນຕ່ຳເນາະ ແລ້ວກະນ້ຳຂັງວ່າຊັ້ນ ຢູ່ຂ້າງໃນພຸ້ນ ພີ່ນ້ອງເອີຍ. ໂອ້ຍ ກ່ອນອື່ນເນາະ ພີ່ນ້ອງເນາະ ກ່ອນຊິເຂົ້າຮັບເຂົ້າຊົມຄລິບນີ້ ທາງບ່າວຈັນເດີ ພີ່ນ້ອງເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ມື້ນີ້ເນາະ ພີ່ນ້ອງເນາະ. ເປີດພາບມາມື້ນີ້ກະມາແວະຫານ້ອງເພິ່ນອີກຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ. ພໍດີທາງ ສາມເຂີຍເນາະ ມີຍອດສົມທົບເພີ່ມເຕີມຂຶ້ນມາອີກ ຂະຫຍັບຂະເຍື່ອນຈາກງົບເກົ່າວ່າຊັ້ນຊະເນາະ ກະເພີ່ມຂຶ້ນມາອີກແລ້ວພີ່ນ້ອງເອີຍເນາະ. ກະມາແຈ້ງນ້ອງເພິ່ນກ່ອນ ກະໄດ້ປະມານ 5,000 ບໍ່ພີ່ນ້ອງເອີຍເນາະ 5,000 ກວ່າບາດນີ້ແຫຼະວ່າຊັ້ນຊະ. ຈັ່ງໃດກະຂໍຂອບມຸກຂອບໃຈເດີເນາະ ເບິດສູ່ຜູ້ສູ່ຄົນທີ່ວ່າຢາກຊ່ວຍ ຢາກຊ່ວຍນ້ອງເພິ່ນພີ່ນ້ອງເອີຍເນາະ. ກະຍັງຂາດຫຼາຍຫັ້ນແຫຼະເນາະ ຄຳວ່າຊິເວົ້າເຖິງເລື່ອງຫ້ອງນ້ຳເນາະ ໜຶ່ງມານີ້ກະຄ່າຊ່າງເນາະ ອຸປະກອນພີ່ນ້ອງເອີຍ ເປັນປູນ ເປັນແຮ່ ເປັນຊາຍເນາະ ກັບສັງກະສົງກະສີ ໄມ້ຕອກຫອກຕາມແຫຼະເນາະພີ່ນ້ອງເນາະ ກະລາວໆປະມານ 20,000 ໜ້ອຍໆນີ້ແຫຼະພີ່ນ້ອງເອີຍ. ກະເພາະວ່ານ້ອງເພິ່ນມີທໍ່ແລ້ວພີ່ນ້ອງເອີຍເນາະ ມີທໍ່ຫ້ອງນ້ຳຢູ່ແລ້ວ ມີແຕ່ເຮົາເຮັດໂຕຫ້ອງຊື່ໆນະ ກະໂຖສ້ວມໂຖຫຍັງ ແລ້ວກະຊິຢູ່ປະມານ 20,000 ນີ້ກະໜ້າຊິສຳເລັດນະເນາະ ຫ້ອງຄົວຕາມທີ່ເຄີຍເຮັດມາ ກະຍັງດິບດີຢູ່ແຫຼະຊະພີ່ນ້ອງເອີຍເນາະ. ຍັງປະມານ 10,000 ກວ່າບາດພຸ້ນແຫຼະເນາະ ປະມານ 14,000 15,000 ພຸ້ນແຫຼະ ຍັງຂາດຢູ່ກະໄດ້. ຈັ່ງໃດກະລຸ້ນນຳກັນເນາະພີ່ນ້ອງເນາະ ນ້ອງເພິ່ນຊິໄດ້ບໍ່ຫ້ອງນ້ຳ ພໍໄດ້ຮອງຮັບແຂກຄົນ ຫຼືວ່າໃຊ້ໃນຄົວເຮືອນນ້ອງເພິ່ນກະໄດ້. ຈຸດປະສົງຂອງພວກເຮົາກະຢາກໃຫ້ນ້ອງເພິ່ນໄດ້ຫ້ອງນ້ຳແຫຼະເນາະພີ່ນ້ອງເນາະ. ເຮືອນຊານກະປຽກແລ້ວວ່າ ມື້ຄືນນີ້ຕູ້ເມວ່າ ໂອ້ ບໍ່ໄດ້ນອນເບິດຄືນພີ່ນ້ອງເອີຍ. ລົມເດ້ມື້ຄືນນີ້ ພາຍຸ ມັນສາດນະເນາະ ເຮືອນນ້ອງເພິ່ນມັນແບບວ່າເປັນຜາໄມ້ຢູ່ ແຕ່ວ່າຜາໄມ້ແບບວ່າຄ້າຍໆເຮົາປູພື້ນເນາະ ບໍ່ໄດ້ກວມກັນ ປູແບບຫ່າງໆ ຝົນຕົກນີ້ກະຝົນພະໃສ່ນີ້ກະບໍ່ຢາກເວົ້າແຫຼະພີ່ນ້ອງເອີຍ ປຽກເບິດແຫຼະເນາະ. ກະເອົາພີ່ນ້ອງເອີຍ ມອງເຫັນການລຳບາກຂອງຄອບຄົວຂອງນ້ອງເພິ່ນເນາະ ເຫັນນ້ອງເພິ່ນວ່າພໍ່ກະຢູ່ໃນຄຸກພີ່ນ້ອງເອີຍ ລູກກະຖືກລູກຜົວເອົາເມືອເຮືອນເນາະ ກະພັດພາກຈາກລູກຈາກເຕົ້າແດ່ເນາະ ພໍ່ແມ່ກະບໍ່ສົມບູນ ບໍ່ໄດ້ຢູ່ຄົບໜ້າຄົບຕາວ່າຊັ້ນຊະເນາະ. ເຮົາກະຢາກຊ່ວຍນ້ອງເພິ່ນວ່າຊັ້ນຊະ ມັນກະມີຜູ້ຫຼັກຜູ້ໃຫຍ່ເພິ່ນຫຼາຍຄົນເນາະ ສົມທົບເຂົ້າມາເລື້ອຍໆ ພີ່ນ້ອງເອີຍເນາະ ກະຢາກເຮັດໃຫ້ມັນແລ້ວຫັ້ນແຫຼະເນາະ. ຈັ່ງໃດກະເບິ່ງຊົມນຳກັນເດີພີ່ນ້ອງເດີ ຢ່າເພາະວ່າຢ່າງອື່ນເດີພີ່ນ້ອງເດີເນາະ. ກະຍັງຫຼາຍຄອບຄົວຢູ່ໃນບ້ານນີ້ກະໄດ້ ຊິຄ່ອຍສຶກສາເບິ່ງ ຄ່ອຍຖາມເບິ່ງເນາະ ວ່າເພິ່ນຜູ້ໃດແດ່ເນາະ ຂັດສົນກວ່າໝູ່ໃນໝູ່ບ້ານວ່າຊັ້ນຊະເນາະ. ກະຍັງຢູ່ຄອນເທັນເດີມຄືເກົ່າເດີພີ່ນ້ອງເດີເນາະ ຍັງບໍ່ໄດ້ປ່ຽນ ສົ່ງປ່ຽນສາຍເນາະ ຈາກ FC ຫຼາຍຄົນເພິ່ນຄອມເມັນມາກະວ່າ ໂອ້ຍ ປ່ຽນສາຍໄປຫາຄູ່ຫາຄອງແລ້ວບໍ່ ວ່າຊັ້ນ ຊ່ວງນີ້ເນາະ. ກະຄືເກົ່າແຫຼະ ຄວບຄູ່ກັນໄປເນາະພີ່ນ້ອງເນາະ. ກະມີຄລິບຫຍອກໄຍ້ກັນແດ່ເນາະ ສຳລັບນ້ອງສອນກະແຄ່ແຊວໆກັນຫຼິ້ນຊື່ໆ ພີ່ນ້ອງເອີຍເນາະ. ກະຢ່າວ່ານີ້ເປັນແນວອື່ນເລີຍເນາະພີ່ນ້ອງເນາະ. ໄປ ຊັ້ນເຮົາລໍຖ້ານ້ອງເພິ່ນມາສັກຄູ່ກ່ອນພີ່ນ້ອງເອີຍ ກະຊິຖ່າຍຄຳໃຫ້ພີ່ນ້ອງເບິ່ງຢູ່ນີ້ແຫຼະ ມື້ນີ້ກະໄດ້ເນາະ. ບັນຍາກາດຕອນແລງໆ ພີ່ນ້ອງເອີຍເນາະ ຢູ່ໝູ່ບ້ານແກ້ງທອງນີ້ພີ່ນ້ອງເອີຍ. ໂອ້ຍ ຝົນຕົກ ອາກາດເຢັນພີ່ນ້ອງເອີຍ ມືດຄຶ້ມເບິດມື້ ມື້ນີ້ບໍ່ເຫັນແສງແດດເອີຍ ພີ່ນ້ອງເອີຍເນາະ. ໄປ ອ້າວ ໂອເຄເນາະພີ່ນ້ອງ ມື້ນີ້ທາງນ້ອງເພິ່ນກະມາແລ້ວພີ່ນ້ອງເອີຍ. ປ້າ ເປື້ອນຂະໜາດເນາະ ເດີ່ນເຮືອນເດີ່ນຊານລາວ ພາກັນຍ່າງມື້ກີ້ນີ້ເກືອບພະລາດລົ້ມພີ່ນ້ອງເອີຍເນາະ ຢູ່ຕາລ່າງເຮືອນລາວ ໂພດອີ່ຫຼີ. ໂອ້ຍ ເປັດນີ້ເປັດນ້ອງບໍ່ນ້ອງ? ບໍ່ແມ່ນບໍ່? ໂອ້ ພີ່ນ້ອງເອີຍເນາະ ມາຫຼິ້ນຢູ່ນີ້ຄືວ່າມີໜອງເນາະ. ເນາະ ໃສ່ ມາພີ້ເບິ່ງຢູ່ນ້ອງ ມາພີ້ຢູ່ເນາະ. ມີຫຍັງຄືເປື້ອນແທ້ເຮືອນເຈົ້ານີ້ ເປັນຫຍັງມື້ນີ້ຄື ຝົນຕົກແຕ່ມື້ຄືນນີ້. ເອີຍ ພີ່ນ້ອງເອີຍ ລະວັງເດີ ລະວັງເດີ. ນີ້ ອຸ້ຍ ມັນຄືເປັນໜອງໄປຊີ້ອັນນີ້ເນາະ. ຝົນຕົກແຮງແຕ່ມື້ຄືນຈົນຮອດເຊົ້າ. ບໍ່ ແມ່ນບໍ່? ໂຕ ພີ່ນ້ອງເອີຍ ຕອນຊວນນີ້ຈຶ່ງເຊົາຢຸດຝົນ. ອ້າວເນາະ ສະບາຍດີ. ສະບາຍດີ FC ເບິດສູ່ຜູ້ສູ່ຄົນກ່ອນເນາະ ພີ່ນ້ອງເນາະ. ມື້ນີ້ເບິດມື້ຍັງບໍ່ໄດ້ເຂົ້າມາຢ້ຽມນ້ອງເພິ່ນ ພີ່ນ້ອງເອີຍ ມີແຕ່ເຂົາບ່າວບຸນເນາະ ກັບບ່າວລຸງເຮີມບໍ່ ມາບໍ່? ໂດຍ. ພີ່ນ້ອງເອີຍ ເຫັນແມ່ເຈົ້າບອກເມື່ອກີ້ນີ້ວ່າຝົນສາດເຂົ້າເຮືອນ ບໍ່ໄດ້ຫຼັບບໍ່ໄດ້ນອນເລີຍລະບໍ່ມື້ຄືນ? ແມ່ນ. ໂອ້ ຕົກແຮງບໍ່ບ້ານເຈົ້າກໍໄດ້? ແມ່ນ ແຮງແຕ່ມື້ຄືນຈົນຮອດເຊົ້າພຸ້ນ. ຕອນຊວນນີ້ຈຶ່ງເຊົາຢູ່ ເນາະ. ເບິດຄືນເອົາຊື່ໆ ກໍເລີຍເຮັດໃຫ້ປຽກເບິດເລີຍເຮືອນຊານນ້ອງເພິ່ນ ພີ່ນ້ອງເອີຍ. ນີ້ເຫັນບໍ່ເນາະ ມັນຍ້ອຍລົງມາຕາມ ມັນວ່າອັນນີ້ເພິ່ນເປື້ອນເບິດເລີຍເນາະ ແລ້ວກໍເປັນນ້ຳເປັນຂີ້ຕົມເບິດເລີຍ. ໂອ້ຍ ມາປ່ອຍປາກໍໄດ້ເດ້ນີ້ ເຮືອນເຈົ້າສັກໜ້ອຍນີ້ເນາະ. ເອີຍ ເອົາ ພາກັນໄປຫຼິ້ນຢູ່ເຮືອນອັນນ້ອງນັ້ນບໍ່ມື້ນີ້? ນ້ອງໄຊ. ໂອ້ ແຕ່ເກົ່າກໍເຄີຍໄປຢູ່ບໍ່ເຮືອນລາວ? ບໍ່ ຫາກໍໄປຄັ້ງແລກ. ໄປຄັ້ງແລກ. ໂດຍ. ຫາກໍຮູ້ຈັກນ້ອງເພິ່ນເນາະ. ໂດຍ. ແຕ່ວ່າເຄີຍເຫັນກັນຢູ່ ແຕ່ວ່າບໍ່ໄດ້ຮູ້ຈັກເປັນສ່ວນໂຕເນາະ. ແມ່ນ. ກະດີໃຈແລ້ວພີ່ນ້ອງເອີຍເນາະ ທີ່ວ່າພວກນ້ອງເພິ່ນຮູ້ຈັກຮັກກັນໄວ້ເນາະ. ມື້ວານນີ້ກໍນ້ອງສອນເພິ່ນມາຫຼິ້ນນຳພີ່ນ້ອງເອີຍ ກະທຳຄວາມຮູ້ຈັກກັນໄວ້ ຫຍອກໃຍກັນຊື່ໆເນາະ. ໂດຍ. ຢ່າໄປຖືສາກັນເດີ. ໂດຍ. ເນາະ ພວກອ້າຍເວົ້າຫຍອກກະຢ່າໄປຖືສາກັນເດ້. ໂດຍ. ເນາະ ເລື່ອງຄວາມຮັກກໍປ່ອຍໃຫ້ເຈົ້າສຶກສາເອົາເອງພຸ້ນແຫຼະ ອັນນັ້ນພີ່ນ້ອງເອີຍ. ໂດຍ. ເນາະ ກະມື້ນີ້ກໍຊິພາເຂົານີ້ແຫຼະພີ່ນ້ອງເອີຍ. ບ່າວເຜິ້ງເພິ່ນແຈ້ງຂ່າວແລ້ວບໍ່ມື້ນີ້? ແຈ້ງແລ້ວ. ເພິ່ນມີງົບເທົ່າໃດອັນນະ? 650,000 ແຕ່ຍັງມີອີກ. ໂອ້ ຍັງມີອີກຢູ່. ໂດຍ. ໂອ້ຍ ພີ່ນ້ອງເອີຍ ສົມມຸດວ່າພວກອ້າຍມີງົບມີຫຍັງແລ້ວ ຊິຫາຊົງຫາຊ່າງໄດ້ແນວໃດອີ່ນີ້ເນາະ. ໂດຍ. ມີຊ່າງຢູ່ບໍ່ບ້ານເຈົ້າ? ມີຢູ່. ມີຢູ່. ໂດຍ. ສ່ວນຫຼາຍເພິ່ນເອົາອັນເທົ່າໃດນ້ອງ ອັນຄ່າຊ່າງຢູ່ພີ້? ບໍ່ຮູ້ ບໍ່ເຄີຍເຮັດ ເພາະວ່າບໍ່ເຄີຍເຮັດ. ບໍ່ເຄີຍມີຫ້ອງນ້ຳ ບໍ່ເຄີຍເຮັດຈັກເທື່ອເນາະ. ໂດຍ. ຊິຢູ່ຮອດເທົ່າໃດເດ້ພີ່ນ້ອງເອີຍເນາະ ອັນຄ່າຊ່າງນະ. ແຕ່ວ່າກໍຍັງຫຼາຍຢູ່ດອກງົບເນາະ ເພາະວ່າຍັງບໍ່ພໍງ່າຍດອກພີ່ນ້ອງເອີຍ. ກະຂະຫຍັບຂະເຢື້ອນຂຶ້ນມາຢູ່ມື້ນີ້ກໍໄດ້ເນາະ ຈາກອັນ 1,000 2,000 ກະຊິເປັນ 4,000 5,000 ນີ້ເດ້ເນາະ. ໃກ້ຄວາມຈິງນີ້ເດີພີ່ນ້ອງເອີຍ ກະລຳບາກໄດ້ແບບນີ້ເນາະ. ໂອ້ຍ ເປື້ອນໆ ພີ່ນ້ອງເອີຍເນາະ ເຮືອນລາວ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ມື້ນີ້? ໜຶ້ງແລ້ວ. ໜຶ້ງແລ້ວ. ມີຫຍັງສະກິນແລງມື້ແລງ? ແກງໜໍ່ໄມ້. ແກງໜໍ່ໄມ້ຄືເກົ່າ. ໂດຍ. ໃຜແກງມື້ນີ້? ລຸງເຮີມ. ພີ່ນ້ອງເອີຍ ໂອ້ ລຸງເຮີມເພິ່ນແກງໜໍ່ໄມ້ແຊບເດ້. ແມ່ນ ຕ້ອງສັງເກດຕອນລາວໃສ່ຜົງຊູລົດພີ່ນ້ອງເອີຍເນາະ. ຖົງນ້ອຍໆໜຶ່ງນີ້ບໍ່ພໍດອກລາວໃສ່ເນາະ ໃສ່ຫຼາຍແຊບຫຼາຍ. ເອີຍ ພີ່ນ້ອງເອີຍເນາະ ງຽບມື້ນີ້ເນາະ ເພາະວ່າຝົນຕົກ ຫາກະຢຸດກະຢ່ອນ. ທາງເຂົ້າມາກໍປ້າ ປົກກະຕິແລ້ວອັນເພິ່ນສັ່ງແຮ່ສັ່ງຊາຍ ເພິ່ນສັ່ງຢູ່ໃສນ້ອງ? ສັ່ງຫຍັງ? ແບບວ່າສັ່ງປູນສັ່ງແຮ່ສັ່ງຊາຍນີ້ສັ່ງຢູ່ໃສ? ບໍ່ຮູ້ຄືກັນ ບໍ່ເຄີຍສັ່ງ. ແບບວ່າ ເອົ້າ ຄົນໃນບ້ານຂອງຊຸມເຈົ້ານີ້ນະ ເວລາເພິ່ນສັ່ງດິນບລັອກບໍ່ ສັ່ງແຮ່ສັ່ງຊາຍຊີ້ນະ ເພິ່ນສັ່ງຢູ່ທາງໃດ? ຢູ່ເຊໂປນພຸ້ນ. ຢູ່ເຊໂປນ. ອ້າ ບໍ່ໄກໆ ນີ້ເພິ່ນຊິມາຢູ່ບໍ່ນີ້ເນາະ. ຄຳວ່າສົ່ງໄປສັ່ງຢູ່ບ້ານດົງບ້ານສະແລວພຸ້ນກະໄກອີກນັ້ນກະເນາະ. ແມ່ນ. ສ່ຳກັນ ກະຈັກເພິ່ນຊິມາບໍ່ມາ ທາງກະຍາກຊ້ຳພີ່ນ້ອງ. ໂອ້ຍ ເນາະ ຊິໄດ້ພາກັນຍູ້ລົດ ອັນແຮ່ລົດຊາຍນີ້ກະພໍແຮງເດ້ນີ້ເນາະ. ໂດຍ. ເຮົາຖ່າຍທຳຕອນເຂົ້າມາໃຫ້ເບິ່ງຢູ່ມື້ນັ້ນພີ່ນ້ອງ ແຕ່ວ່າມື້ນີ້ໜັກກວ່າເກົ່າ ເພາະວ່າຝົນຕົກມື້ຄືນເນາະ. ແມ່ນ ເບິດຄືນ ເບິດຄືນເລີຍ ເພິ່ງຜ້າຮົ່ວ ບໍ່ໄດ້ນອນເລີຍນ້ອງເພິ່ນວ່າຊັ້ນ. ບໍ່ປຽກເບິດບໍ່ ຜ້າຫົ່ມຜ້າແພ? ປຽກ. ປຽກເບິດເລີຍ. ໂອ້ຍ ໂອ້ຍ ພີ່ນ້ອງ ເອົາອອກມານອກພີ້ ອອກມາພີ້ເນາະ. ໂອ້ ມັນເປັນພື້ນທີ່ຕ່ຳເນາະ ເຮືອນລາວກໍໄດ້ພີ່ນ້ອງເອີຍ. ມັນແມ່ນຢູ່ວ່າມັນຢູ່ສູງຢູ່ ແຕ່ວ່າລາວເຮັດອັນນັ້ນນີ້ນະເນາະ ເຮັດຂອບອັນນີ້ໄວ້ ແລ້ວກະມັນຄ້າຍໆແບບວ່າຂັງຕົວເອງໄວ້ເນາະ. ເອີຍ ເຮັດຈັ່ງໃດບາດນີ້ພີ່ນ້ອງເອີຍ ເຮືອນຕ່ຳໆ ຄຳວ່າເອົາຂີ້ດິນມາໃສ່ກະຈຸເທິງຫົວໄດ້ນີ້ເນາະ. ຈຸເລີຍ. ລະວັງເດີ ຟືນໄຟເນາະ ຟືນໄຟ ເວລາຟ້າລົມຟ້າຝົນ ຟົງຝົນຟ້າ ຢ້ານໄຟຊົງໄຟຊັອດເດ້ພີ່ນ້ອງເອີຍ ກາງຄ່ຳກາງຄືນ. ອໍ ເຂົ້າມັນບໍ່ປຽກບໍ່ນ້ອງ ເຂົ້າເຈົ້າ? ມັນບໍ່ສ່ຳເຂົ້າອັນວ່າປູກພຸ້ນບໍ່ນີ້ເນາະ? ລາວເອົາໄວ້ຢູ່ຮິມຜານີ້ພີ່ນ້ອງເອີຍ ຝົນພະໃສ່ເນາະ. ສ່ຳໄດ້ວ່າຊິເອົາໄປປູກຫັ້ນ ອອກອັນງອກບໍ່ໄດ້ຫັ້ນເນາະ. ນີ້ແຫຼະ ເຮືອນລາວມັນເປັນແບບລັກສະນະອັນນີ້ນະເນາະ ແບບວ່າເພິ່ນຮອງກັນໄວ້ຊື່ໆນີ້ພີ່ນ້ອງ ເພິ່ນຕໍ່ໆກັນຂຶ້ນຊື່ໆ ມັນກໍເລີຍອັນວ່າອັນນັ້ນເນາະ. ເອົາ ກະເຂົ້າມາມື້ນີ້ກະບໍ່ມີຫຍັງຫຼາຍເນາະ ມື້ນີ້ກະຊິມາແຈ້ງນີ້ແຫຼະພີ່ນ້ອງເອີຍ ທາງບ່າວບຸນເພິ່ນກະມີງົບສົມທົບເຮັດຫ້ອງນ້ຳເນາະ ກະຍັງຂາດຢູ່ປະມານ 14,000 15,000 ພຸ້ນແຫຼະພີ່ນ້ອງເອີຍ ເພາະວ່ານ້ອງເພິ່ນມີອັນວ່າທໍ່ ຈັກທໍ່ກໍນ້ອງເພິ່ນໃສ່ຢູ່ນະຮະ? ບໍ່ຮູ້. ເອົ້າ ເຈົ້າບໍ່ໄດ້ເຫັນບໍ່ຕອນເພິ່ນເອົາລົງ? ບໍ່ ນ້ອງໄປເຮັດວຽກ. ເລິກເຕີບບໍ່ເນາະ? ເລິກ. ຄືຊິຮອດຢູ່ສາມທ່ອນເນາະ. ຖ້າວ່າສາມທ່ອນນີ້ໄດ້ຢູ່ເນາະ ຢ້ານວ່າມັນຕື້ນໂພດພີ່ນ້ອງເອີຍເນາະ. ໄປກັບໃຜກີ້ນີ້? ສາວພອນ ສາວຈີ. ໄປຫຼິ້ນນຳພຸ້ນເນາະ ໄກເຕີບເດ້ ບ້ານລາວກໍໄດ້ ຜູ້ຮອດເປັນ 3 ກິໂລ 2 ກິໂລພຸ້ນໄປຈັກໄປຮອດເນາະ. ໂດຍ. ເອົານ້ອງໆໄປໃສຄືສະໝ້ອຍຊິມີມື້ນີ້? ເຂົາໄປຫຼິ້ນໝົດ. ໄປຫຼິ້ນໝົດແລ້ວ. ໂດຍ. ເນາະ ບໍ່ຫາກະຖັງໃຫຍ່ໆໄວ້ເນາະ ອັນໄວ້ໂຕ່ງນ້ຳອາບ. ໂດຍ. ໄປອາບຢູ່ພຸ້ນຄືເກົ່າບໍ່ມື້ນີ້? ແມ່ນ. ພີ່ນ້ອງເອີຍ ຢາກໃຫ້ອັນນ້ອງພາໄປເຮືອນອັນນີ້ໄດ້ບໍ່? ໄດ້. ເຮືອນຂອງອັນເພິ່ນຢູ່ບໍ່ເນາະ? ຢູ່. ພໍໄດ້ອັນ ອ້າຍມີນີ້ນະເນາະ ພາໄປເບິ່ງໃນເຮືອນຫຼັງອັນນີ້ ຄືວ່າມຸ່ນຄັກແທ້ພີ່ນ້ອງເອີຍເນາະ. ດຽວລາວບ່າວເອົາໝີ່ກ່ອນເດີ ດຽວຈັ່ງພາກັນໄປຍ່າງໄປໃຫ້ລາວແດ່ພີ່ນ້ອງເອີຍເນາະ. ດຽວສັກຄູ່ ສັກຄູ່ ໄປພີ່ນ້ອງເອີຍ ມາທຳຄວາມຮູ້ຈັກກັບເຮືອນອີກຫຼັງນີ້ເນາະ ໃຫ້ນ້ອງເພິ່ນພາມາ. ນີ້ແຫຼະເຮືອນ ຄືວ່າເອົາໄມ້ຄ້ຳໄວ້ຢູ່ພີ່ນ້ອງເອີຍເນາະ. ເອົາປັນ ແບ່ງປັນກັນເບິ່ງເນາະ ສຶກສາເບິ່ງພີ່ນ້ອງ ກໍຍັງຫຼາຍຄອບຄົວຢູ່ທີ່ວ່າຂັດສົນເດ້ ບ້ານນີ້ກໍໄດ້ເນາະ. ມາເບິ່ງກ່ອນ. ນີ້ ອັນນີ້ເຮືອນເພິ່ນອີ່ຫຼີບໍ່ນ້ອງ ອັນນີ້ນະ? ແມ່ນ. ມາເບິ່ງຢູ່ບໍ່ບຸນເນາະ. ປາດໂທ້ ພີ່ນ້ອງເອີຍ ນີ້ ຈ່າຍນັ້ນດົງເງິນຈ້ະ. ນີ້ ເພິ່ນກຳລັງເຮັດອີ່ຫຍັງຢູ່ເນາະ ອັນນັ້ນເນາະ. ໂອ້ ກຳລັງຊ່ວຍເຂົ້າຢູ່ ເນາະ ສະພັດອົງເນຍ. ກຳລັງຊ່ວຍເຂົ້າເນາະ ສະພັດເນຍກັນນົກ. ໂອ້ຍ ເອົາໄມ້ຄ້ຳໄວ້ຢູ່ພີ່ນ້ອງເນາະ ເຮືອນເພິ່ນ ຫຼັງຄາກໍເປີດໄປເນາະ. ເອົາ ເປັນເຮືອນແຝດບໍ່? ອັນນີ້ເຮືອນອີກ ເຈົ້າຂອງເພິ່ນຢູ່ບໍ່? ຢູ່. ໂອ້ ໃສ່ໆໆ ເບິ່ງຫັ້ນພີ່ນ້ອງເນາະ. ສະບາຍດີເອື້ອຍ. ສະບາຍດີ. ກຳລັງເຮັດຫຍັງອັນນີ້? ຊ່ວຍເຂົ້າ. ໂອ້ ເຂົ້າຮ້ອນຖ້ວນໆຢູ່ພີ່ນ້ອງເອີຍເນາະ. ເອົາ ເພິ່ນຊ່ວຍເຂົ້າແລ້ວກ່ອນພີ່ນ້ອງ. ອ້າ ມັນປຽກເບິດເຮືອນລາວເນາະ. ໂອ້ ຫຼັງຄາມັນຊອດເບິດແຫຼະພີ່ນ້ອງເອີຍ. ຜູ້ ຍ້ອຍລົງມາແຕ່ເທິງພຸ້ນເນາະ. ອັນນີ້ຂີ້ຕະພື້ນຕະໄພລາວປຽກເບິດເນາະ ເຮືອນຫຼັງນີ້ໜັກສົມຄວນອັນນີ້ພີ່ນ້ອງ. ເຂົ້າໄຮ່ຊ່ຳຊິເປັນແຕ່ອັນແຊບຊ່ຳພີ່ນ້ອງເອີຍເນາະ. ເອົາ ຊິອັນນີ້ ເອົາ ດຽວອອກມາພີ້ເດີ. ອ້າວເນາະ ອັນນີ້ເພິ່ນຢູ່ກັນຈັກຄົນອັນນີ້ ເຮືອນຫຼັງນີ້? ເອື້ອຍອອກມາພີ້ ມານັ່ງຢູ່ນອກພີ້. ຊະນະດົງເນຍ. ແປດຄົນ. ແປດຄົນ. ໂອ້ ສະບາຍດີເດີ. ນົບ ສະບາຍດີ ນົບ. ສະບາຍດີປ້າລຸງແດ່ເນາະ. ໂອ້ ໃສລູກໆໄປໃສເບິດລະ? ຢູ່ແປດຄົນບໍ່ເຮືອນຫຼັງນີ້? ປາດໂທ້ ເນາະ. ລູກຈັກຄົນ? ສີ່. ລູກສີ່ ຫ້າພໍ່ ຫົກແມ່ ອີກສອງຄົນເດ້ຊັ້ນ? ນັ້ນເດ້ ອ້າຍຂອງຜົວລາວ. ອໍ ອ້າຍ ຢູ່ກັບອ້າຍພ້ອມ. ກາງຄືນມາປຽກເບິດເນາະ ເຮືອນເນາະ. ແມ່ນ. ຕາຍພີ່ນ້ອງ. ມື້ນີ້ບ່າວຈັນມາເບິ່ງເຮືອນເຈົ້າພີ່ນ້ອງເນາະ ສະດຸດຕາ ເພາະວ່າກາຍໄປກາຍມາກະມັນເພແຮງເນາະ ເຮືອນເຈົ້າເນາະ ປຽກເບິດເລີຍ. ຈັກປີແລ້ວເຮືອນຫຼັງນີ້? ຈັກປີເຈົ້າ. ດົນແລ້ວ. ໄດ້ດົນແລ້ວເນາະ. ເອົາຈົນໄມ້ຄ້ຳໄວ້ ມັນບໍ່ຫັກເບິດເລີຍເນາະ ອັນພີ່ນ້ອງເອີຍເນາະ ໄມ້ ປາດໂທ້ ເນາະ ໂພດອີ່ຫຼີເຮືອນລາວກະໄດຫຼັງນີ້. ບໍ່ມີຫຍັງມາໃຫ້ ເອົາໝີ່ມາໃຫ້ເດີ. ເອົາໄວ້ຕົ້ມກິນເນາະ. ເອົາໄວ້ຕົ້ມກິນເດີ ມີແກັດໜຶ່ງເນາະ. ອັນນີ້ໄດ້ສະເຮືອນມຸ້ງນອນບໍ່ນີ້? ແມ່ນ. ນີ້ພີ່ນ້ອງ ນີ້ລະກິນຝົນຕົກຫຼາຍກໍໝົດ ປຽກໝົດ. ໂອ້ ພີ່ນ້ອງເອີຍ ເຫັນຢູ່ບໍ່ເນາະ ທັງ ຍັງບໍ່ຫຸ້ມບໍ່ຫໍ່ເນາະ ເຮືອນລາວກະໄດ. ແຕ່ວ່າໂຕນີ້ກະເປັນເຮືອນທີ່ວ່າມຸ້ງນອນໂຕນີ້ເນາະ ໂຕນີ້ມຸ້ງອັນເຮັດຢູ່ເຮັດກິນເນາະ ເກາະກັນ. ມີຄົນນອນບໍ່ຢູ່ຫັ້ນກັນ ມີບໍ່? ແມ່ເຖົ້ານອນ. ແມ່ຍ່າເນາະ. ອໍ ແມ່ຍ່ານອນນີ້. ປຽກເບິດພີ່ນ້ອງ. ມາກໍລູກໆນອນຢູ່ນີ້ ນອນຢູ່ຫຍັງ. ເອົາ ສູ້ໆເດີ. ທາງພວກເຮົາກະບໍ່ມີຫຍັງມາໃຫ້ມື້ນີ້ ມີແຕ່ໝີ່ນີ້ແຫຼະມາຕົ້ມກິນແລງເນາະ ສູ່ລູກກິນເດີ. ໂດຍ ຂອບໃຈຫຼາຍໆເນາະ ດຽວມື້ໜ້າມື້ໃນຊິແວະມາດິນມາເບິ່ງນຳໃໝ່ເດີ. ເອົາ ໄດ້ຫຍັງກິນແລງມື້ນີ້? ບໍ່ມີອາຫານກິນ. ບໍ່ມີອາຫານຊ້ຳ. ແລ້ວ ແລ້ວຊະພີ່ນ້ອງເນາະ ລູກໄຫ້ຍວດໆແລ້ວມື້ແລງເນາະ. ຕົ້ມໝີ່ເດີ ກິນເດີ ຕົ້ມໝີ່ກິນກັບເຂົ້າເອົາກ່ອນ. ໄປຊະເນາະ ລາກ່ອນເດີເນາະ. ໂອເຄ ສະບາຍດີເນາະ. ໂດຍ ພີ່ນ້ອງເອີຍ ວ່າເອື້ອຍຫຍັງກໍ ຊື່ຫຍັງກໍເຈົ້ານະ? ເກິ່ງ. ຮະ? ເກິ່ງ. ເກິ່ງ. ເກິ່ງ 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 ເກິ່ງນີ້ບໍ່? ເອື້ອຍເກິ່ງເນາະ ຈັກປີແລ້ວເອື້ອຍ? ໂອ້ຍ ເຮົາບໍ່ຮູ້. ເນາະ ເປັນຫຍັງຄົນຢູ່ທາງນີ້ບໍ່ຄ່ອຍຮູ້ອາຍຸເດ້ພີ່ນ້ອງ ແຕ່ລະຄົນເນາະ ແບບວ່າພໍ່ແມ່ອອກມາເພິ່ນກໍບໍ່ໄດ້ນັບມື້ເລີຍເນາະ. ເອື້ອຍເກິ່ງ ເກິ່ງ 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 ເກິ່ງ. ໂອເຄເນາະ ໄປ ໄປກ່ອນເດີເອື້ອຍເດີ ຂອບໃຈ ເອົາໝີ່ໄວ້ເດີ ເນາະ. ນ້ອງກີໂຕ້ຍເຮົາຢູ່ບໍ່ເຮືອນມື້ນີ້ເນາະ ພີ່ນ້ອງເນາະ. ນ້ອງເພິ່ນພາມາເບິ່ງເຮືອນຫຼັງນີ້ພີ່ນ້ອງ ເພາະວ່າສະດຸດຕາ ເພາະວ່າມັນເປ່ເພແຮງເນາະ ເຮືອນລາວ. ໜຶ່ງ ສອງ ປັບ ເອົາ ພີ່ນ້ອງເອີຍ ຊ່ອຍເທົ່າທີ່ຊ່ອຍໄດ້ ທາງບ່າວຈັນກໍໄດ້ເນາະ ເປັນງົບຂອງບ່າວຈັນເອງນີ້ແຫຼະນີ້ພີ່ນ້ອງເອີຍ. ບໍ່ມີຫຍັງມາຕ້ອນ ມີແຕ່ໝີ່ ມີແຕ່ອາຫານເກົາຫຼີພີ່ນ້ອງເອີຍ. ແຕ່ລະຄູ່ແຕ່ລະຄົນທີ່ບ່າວຈັນໄປຫານີ້ ໜ້າຊິເປັນເສັ້ນເບິດແລ້ວແຕ່ລະຄົນວ່າຊັ້ນເນາະ. ໄປຊະ ທາງນ້ອງເຮງ ນ້ອງອັນວ່າ ນ້ອງຫົວເພິ່ນເນາະ ພາກັນເມືອລໍທາງບ່າວບຸນເພິ່ນຢູ່ເຮືອນກ່ອນພີ່ນ້ອງ. ເພິ່ນມີງົບສົມທົບເຮັດຫ້ອງນ້ຳ ກະກຳລັງສຶກສາຫານັ້ນຢູ່ພີ່ນ້ອງມື້ນີ້ເນາະ ຫາແດງຊື້ອຸປະກອນຢູ່ເນາະ. ມັນໄກແຮງເດ້ພີ່ນ້ອງເອີຍເນາະ ຢ້ານເພິ່ນບໍ່ມາເດ້ ຕ້ອງສັ່ງແບບຫຼາຍໆທີດຽວເລີຍເພິ່ນຈັ່ງມາເນາະ. ຕ້ອງຖ້າໃຫ້ງົບພຽງພໍກ່ອນ ສັ່ງເປັນວົງກົບປະຕູໃບ ແລ້ວກະພວກປູນພວກອັນນັ້ນເລີຍພ້ອມກັນນະ ມັນຈັ່ງຊິມາເນາະ. ເອົາ ແລນ້ອຍ ຮະ ແລນ້ອຍ. ເອົາ ລະວັງເດີ ລົ້ມເດ້ພີ່ນ້ອງເອີຍເນາະ ເປື້ອນແຮງ. ເອົາ ໂອເຄຊັ້ນເນາະນ້ອງ ມື້ນີ້ກະອ້າຍເຂົ້າມາຢ້ຽມມາຢາມ ໂດຍ ຊື່ໆ ບໍ່ມີຫຍັງມາຕ້ອນຊ້ຳ. ໂດຍ ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ໂດຍ. ມື້ໜ້າ ມື້ໜ້າເດີ ມື້ໜ້າພີ່ນ້ອງເອີຍເນາະ. ໂດຍ ເອົາຫຍັງເນາະມາໃຫ້ນ້ອງເພິ່ນນີ້. ປີ້ງໄກ່ເຊໂນກໍກິນແຫຼະເນາະ ລຸງເຮີມຈັດມາໃຫ້ແລ້ວພີ່ນ້ອງເອີຍ. ແລ້ວກໍແກງໜໍ່ໄມ້ກໍສີມືລຸງເຮີມເຮັດໃຫ້ແຫຼະເນາະ. ບ່າວຈັນຈັກຊິເອົາຫຍັງບາດນີ້ເດ້ພີ່ນ້ອງ ມື້ໜ້າກ່ອນຊະ ຊິຕຳບັກຫຸ່ງໃຫ້ກິນເດີ. ໂດຍ. ມື້ມາເຮັດຫ້ອງນົງຫ້ອງນ້ຳກ່ອນເນາະ ຍັງຊິໄດ້ເຫັນກັນເລື້ອຍຢູ່ດອກພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວຈັນຂໍໂຕລຳລາກ່ອນເນາະ. ໂດຍ. ພໍ້ກັນອີກມື້ໜ້າເດີ. ໂດຍ. ມື້ນີ້ເມືອກ່ອນ. ຂອບໃຈ ເນາະ ສະບາຍດີເດີນ້ອງຫົວເດີ. ໂດຍ. ເນາະ ຍິນດີນຳທີ່ວ່າມີຜູ້ສົມທົບງົບໃນການເຮັດຫ້ອງນ້ຳເຂົ້າມາ ໂດຍ ອີກຕື່ມແລ້ວພີ່ນ້ອງເອີຍ. ລຸ້ນກັນວ່າຊິແລ້ວບໍ່ເນາະ ຫ້ອງນ້ຳນ້ອງເພິ່ນບໍ່ແມ່ນເປັນໝັນອີກບໍ່ຈັກດອກເນາະ. ຊິເປັນຮ້າງອີກບໍ່ຈັກແລ້ວ ອັນນີ້ຫ້ອງນ້ຳກໍໄດ້ພີ່ນ້ອງເອີຍເນາະ. ເປັນກຳລັງໃຈໃຫ້ເດີນ້ອງເດີ. ໂດຍ. ເອົາ ໂອເຄ ໂອເຄ ຫາໜຶ້ງເຂົ້າຊະບາດນີ້ ດຽວທາງບ່າວບຸນ ກິນເຂົ້າກິນນ້ຳກ່ອນ. ໄດ້ ໄດ້ ດຽວຊິຖ້າທາງບ່າວບຸນກ່ອນພີ່ນ້ອງເອີຍເນາະ. ໂດຍ. ໄປ ເອົາ ພີ່ນ້ອງເອີຍ ໂອເຄເນາະ ມື້ນີ້ກໍທາງບ່າວຈັນເຂົ້າມາກໍຢອງໆເຂົ້າມາຢ້ານລົ້ມພີ່ນ້ອງເອີຍເນາະ ເປື້ອນຄັກເນາະ. ເຮືອນນ້ອງເພິ່ນຝົນພະປຽກວ່າຊັ້ນພີ່ນ້ອງເອີຍເນາະ. ອ້າໂທ້ ໂອ້ຍ ນີ້ ອຶບ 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 ນີ້ເນາະ ເປັນສັງກະສີແບບອັນ ຫ້ອງໆກັນຂຶ້ນຊື່ໆ ພີ່ນ້ອງເອີຍ. ມັນກະຝົນພະໜ້ອຍໜຶ່ງກະປຽກເບິດແລ້ວເນາະ. ບໍ່ໄດ້ຫຼັບບໍ່ໄດ້ນອນດອກວ່າພີ່ນ້ອງ ແຕ່ກະບາບເນາະ. ເອົາ ໂອເຄ ຈັ່ງໃດກະ ເອົາ ພີ່ນ້ອງເອີຍເນາະ ກະແລ້ວແຕ່ໂຊກຊະຕາບຸນວາສະໜານ້ອງເພິ່ນເນາະ ພີ່ນ້ອງເນາະ ຊິໄດ້ຫ້ອງນ້ຳຫ້ອງເຮືອນ ແອ້ມເພັດແອ້ມຜາຢູ່ບໍ່ ກະຂຶ້ນຢູ່ກັບອັນບຸນວາສະໜາຂອງນ້ອງເພິ່ນແລ້ວກັນເນາະ. ທາງພວກເຮົາກະຊ່ອຍຫຍັງບໍ່ຫຼາຍໆ ພີ່ນ້ອງເອີຍເນາະ ໄດ້ແຕ່ມາຖ່າຍມາທຳໃຫ້ພີ່ນ້ອງເບິ່ງເນາະ. ກະຖ້າລຳພັງແຕ່ພວກເຮົາຊ່ອຍນີ້ກໍຄືຊິບໍ່ແລ້ວດອກພີ່ນ້ອງເນາະ. ຖ້າຫຼາຍຄູ່ຫຼາຍຄົນເພິ່ນບໍ່ຊ່ອຍເນາະ ກະຂຶ້ນຢູ່ກັບ FC ຂຶ້ນຢູ່ກັບຜູ້ໃຈ ບຸນສົນທານພຸ້ນແຫຼະ ພີ່ນ້ອງເອີຍເນາະ ຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນພຸ້ນແຫຼະເນາະ. ເອົາ ກະຂອບບຸນຂອບຄຸນທີ່ຕິດຕາມເບິ່ງຊົມເນາະ ແລະ ຮັກແພງນ້ອງເພິ່ນ ພີ່ນ້ອງເອີຍເນາະ. ກະເຫັນພວກເຮົາພາຜູ້ນັ້ນຜູ້ນີ້ມາຫຍອກມາແຍ້ ກະຢ່າຟ້າວວ່າກັນເດີ ພີ່ນ້ອງເດີເນາະ ເພີ່ມສີສັນໃຫ້ມີຄວາມໜ້າຮັກຂຶ້ນມາຊື່ໆເນາະ. ກະບໍ່ໄດ້ຈັບຄູ່ຈັບຄອງໃຫ້ກັນດອກ ພີ່ນ້ອງເອີຍ. ຈັ່ງໃດກະຂໍໂທດຂໍອະໄພເນາະ ຖ້າວ່າບໍ່ຖືກຫູຖືກຕາກະ ພີ່ນ້ອງ. ເອົາ ສຳລັບມື້ນີ້ໄປແລ້ວເດີ ສະບາຍດີ ສະຫວັດດີເນາະ. ທາງເຂົ້າກະ ພີ່ນ້ອງເອີຍ ໄກເຕີບໄດ໋ ເປັນກິໂລກວ່າ 2 ກິໂລພຸ້ນແຫຼະ ມາຮອດເຮືອນລາວ.